ຈາກທີ່ທ່ານຜູ້ຊົມເຫັນຢູ່ຕອນນີ້ ຖືວ່າເປັນບັນຍາກາດໃນການຕ້ອນຮັບຄະນະທ່ານ ອະນຸທິນ ຊານວີລະກຸນ ພ້ອມດ້ວຍພັນລະຍາ ແລະ ຄະນະ ທີ່ໄດ້ເດີນທາງມາເຖິງສະໜາມບິນສາກົນວັດໄຕ ນະຄອນຫຼວງວຽງຈັນ. ແລ້ວນອກຈາກນັ້ນ ໃນມື້ດຽວກັນ ໃນວັນທີ 16 ຕຸລາ 2025 ຄະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ໄດ້ຕ້ອນຮັບຄະນະທ່ານ ອະນຸທິນ ຊານວີລະກຸນ ນາຍົກລັດຖະມົນຕີແຫ່ງລາຊະອານາຈັກໄທ. ແລ້ວທ່ານຜູ້ຊົມ ໃນມື້ວັນທີ 16 ຕຸລາ 2025 ຢູ່ທີ່ສຳນັກງານນາຍົກລັດຖະມົນຕີ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ໄດ້ຕ້ອນຮັບຄະນະທ່ານ ອະນຸທິນ ຊານວີລະກຸນ ນາຍົກລັດຖະມົນຕີແຫ່ງລາຊະອານາຈັກໄທ ພ້ອມດ້ວຍພັນລະຍາ ແລະ ຄະນະ ເພື່ອດຳເນີນການຢ້ຽມຢາມ ສປປ ລາວ ຢ່າງເປັນທາງການ. ການຢ້ຽມຢາມ ສປປ ລາວ ຢ່າງເປັນທາງການໃນຄັ້ງນີ້ ເພື່ອເປັນການຕອບສະໜອງຕາມການເຊື້ອເຊີນຂອງທາງຄະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ເພື່ອສືບຕໍ່ຮັດແໜ້ນສາຍພົວພັນມິດຕະພາບ ແລະ ເສີມຂະຫຍາຍການພົວພັນການຮ່ວມມື ຖານບ້ານໃກ້ເຮືອນຄຽງທີ່ດີ ທີ່ມີມາຕັ້ງແຕ່ດົນນານ ກໍຄືການເປັນຄູ່ຮ່ວມມືຍຸດທະສາດ ເພື່ອການຈະເລີນເຕີບໂຕ ແລະ ຍືນຍົງ ລະຫວ່າງສອງຊາດ ລາວ ແລະ ໄທ ໃຫ້ພັດທະນາ ແລະ ຂະຫຍາຍຕົວຍິ່ງໆຂຶ້ນ.